າທຸກຄົນມາເບິ່ງໄຮໄລເກມການແຂ່ງຂັນບານເຕະຊິງແຊ້ມອາຊີ ລຸ້ນອາຍຸບໍ່ເກີນ 17 ປີ ຮອບຄັດເລືອກຂອງກຸ່ມ A ທີມຊາດລາວພົບກັບທີມຊາດຮົງກົງນະທຸກຄົນເນາະ. ເປັນເກມນັດທີສອງຂອງທີມຊາດລາວເຮົານັ້ນເອງ ແລະ ນຳທີມໂດຍ ອາລິຍາກອນເນາະ ຟອງສະຫວັນນັ້ນເອງ ເນາະ ກັບຕັນທີມຂອງທີມຊາດລາວມື້ນີ້. ແລ້ວມາເບິ່ງປະຕູແລກແຮກໝານ ບານມາເຂົ້າທາງຂອງທີມຊາດລາວເຮົາຢູ່ທີ່ສົງການ ສົງການຈັງຫວະນີ້ຈັ່ງໃດເປີດເຂົ້າມາແລ້ວສາຍຝົນຍິງລູກນີ້ເປັນປະຕູ ໂອ້ໂຫ ສາຍຝົນ ແກ້ວຫານາມ ລົງຕົວຈິງນັດແລກຍິງໃຫ້ທີມຊາດລາວເຮົາໄດ້ເລີຍເນາະທຸກຄົນເນາະ. ປະຕູແລກແຮກໝານຈາກສາຍຝົນ ແກ້ວຫານາມ ເປັນທາງດ້ານສົງການເປີດຈົນຍອດມາລູກນີ້ແລ້ວໃສ່ໂລດ ໂອ້ໂຫ ເປີດລຽບໆມາແລ້ວ ສາຍຝົນຍິງໄດ້ຢ່າງດີຫຼາຍເນາະທຸກຄົນເນາະ ຍິງໄດ້ຢ່າງສວຍງາມ. ແລ້ວມາເບິ່ງລູກເຕະມຸມລູກນີ້ ເປັນທາງດ້ານສາຍຝົນເປີດຍອດໆມາແລ້ວ ຄຳໝັ້ນມົງລູກນີ້ກໍເປັນປະຕູທີສອງໃຫ້ທີມຊາດລາວເຮົາອີກແລ້ວ ໂອ້ໂຫ ຄຳໝັ້ນໝາຍເລກ 4 ເນາະທຸກຄົນເນາະ ໂອ້ ຄຳໝັ້ນ ທາປະເສີດນັ້ນເອງ. ເປັນທາງດ້ານສາຍຝົນ ແກ້ວຫານາມ ເປີດເຂົ້າມາລູກນີ້ມົງແບບນຽນໆເລີຍ ໂອ້ໂຫ ຖາກໆໜ້ອຍໜຶ່ງເນາະທຸກຄົນເນາະ ແລ້ວເປັນປະຕູທີ່ສວຍງາມ ປະຕູທີສອງຂອງທີມຊາດລາວເຮົາອີກເນາະທຸກຄົນ ໂອ້ໂຫ ສຸດຍອດຫຼາຍ ນຳໄປແລ້ວ 2 ປະຕູຕໍ່ 0. ແລ້ວມາເບິ່ງຈັງຫວະນີ້ ບານຢູ່ທີ່ປີເຕີ ປີເຕີເປີດຂຶ້ນມາໃຫ້ກັບສາຍຝົນ ສາຍຝົນລູກນີ້ດີດເຂົ້າໄປເປັນປະຕູທີສາມອີກແລ້ວ ໂອ້ໂຫ ເລີ່ມເຄິ່ງຫຼັງມາ ຍັງບໍ່ຮອດ 2 ນາທີເນາະທຸກຄົນເນາະ ເປັນທາງດ້ານສາຍຝົນເນາະທຸກຄົນເນາະ ເອົາອີກແລ້ວ ຍິງປະຕູທີສອງໃຫ້ກັບໂຕເອງເນາະທຸກຄົນເນາະ ນີ້ເນາະທຸກຄົນເນາະ ດີດເຂົ້າໄປຢ່າງສວຍງາມເລີຍລູກນີ້ ຂອງສາຍຝົນ ແກ້ວຫານາມ ມື້ນີ້ໂຫດອີ່ຫຼີເນາະທຸກຄົນເນາະ ໂອ້ ທັງເປີດ ທັງຍິງ ທັງຈ່າຍລູກນີ້ ສຸດຍອດຫຼາຍ. ແລ້ວມາເບິ່ງທາງດ້ານສົງການ ສົງການໄປເອງ ຈັງຫວະນີ້ລາກເຂົ້າມາໃນແລ້ວຕັດມາໃຫ້ປີເຕີ ປີເຕີຍິງລູກນີ້ຫຼຸດກອບໜ້ອຍດຽວ ໂອ້ໂຫ ເກືອບເປັນປະຕູທີສີ່ເນາະທຸກຄົນເນາະ ປີເຕີ ພັນທະວົງ ຍິງລູກນີ້ຫຼຸດກອບ ຍິງຫຼຸດກອບໜ້ອຍດຽວເນາະ ໂອ້ໂຫ ເກືອບເປັນປະຕູທີ່ສວຍງາມ. ແລ້ວມາເບິ່ງຈັງຫວະນີ້ຂອງປີເຕີ ປີເຕີລາກຂຶ້ນມາສົ່ງມາໃຫ້ສາຍຝົນ ສາຍຝົນລ້ຽງຈີ້ເຂົ້າໄປແລ້ວລູກນີ້ຖືກສະກັດໄດ້ ສາຍຝົນຈິ້ມມາໃຫ້ປີເຕີ ປີເຕີຈັບແລ້ວສັດເນັ້ນໆເລີຍ ລູກນີ້ເປັນປະຕູທີສີ່ຈາກປີເຕີ ພັນທະວົງ ໂອ້ໂຫ ສຸດຍອດ ຕອນນີ້ທີມຊາດລາວເຮົາຍິງໜີຫ່າງຂອງທີມຊາດຮົງກົງໄປແລ້ວ 4 ປະຕູຕໍ່ 0 ຈາກປີເຕີ ພັນທະວົງເນາະທຸກຄົນເນາະ ໂອ້ໂຫ ເກີນໄປແລ້ວເນາະທຸກຄົນເນາະ ຈັງຫວະນີ້ສຸດຍອດຫຼາຍ. ນີ້ກໍເປັນເກມທີສອງທີ່ດີທີ່ສຸດແລ້ວ ລູກນີ້ເປີດເບິ້ນມາໃຫ້ກັບທາງດ້ານອາລິຍາກອນ ກັບຕັນທີມລາກເຂົ້າໄປແລ້ວ ລູກນີ້ຫັກມາໃຫ້ປີເຕີ ປີເຕີຈັບແລ້ວຍິງເນັ້ນໆເລີຍລູກນີ້ ໂອ້ໂຫ ປະຕູທີຫ້າຂອງທີມຊາດລາວຂາດລອຍເລີຍຈັງຫວະນີ້ ໂອ້ ເປັນທາງດ້ານປີເຕີ ພັນທະວົງເນາະທຸກຄົນເນາະ ຍິງເຂົ້າໄປຢ່າງສວຍງາມ ຈັບແລ້ວສັດເນັ້ນໆເຕັມຄໍເລີຍເນາະທຸກຄົນເນາະ ໝົດສິດຮັບທາງດ້ານຂອງຮົງກົງເນາະທຸກຄົນເນາະ. ໂອ້ ເປັນທາງດ້ານອາລິຍາກອນ ກັບຕັນທີມຊາດລາວໝາຍເລກ 13 ລາກເຂົ້າໄປແລ້ວສົ່ງໃຫ້ກັບປີເຕີ ພັນທະວົງ ຍິງເຂົ້າໄປເປັນປະຕູທີຫ້າຂອງທີມຊາດລາວ ແລ້ວກໍຈົບເກມໄປເນາະທຸກຄົນເນາະ ທີມຊາດລາວເອົາຊະນະທີມຊາດຮົງກົງໄປ 5 ປະ